ສະບາຍດີເນາະ ໝູ່ເພື່ອນທຸກຄົນເນາະ ມາພົບກັນເປັນຄລິບທຳອິດເລີຍເນາະ ໃນເພຈຂອງສິນບັນດິດ ຄິດແວວສິນບັນດິດ Law Attraction. ກ່ອນອື່ນໝົດຢາກບອກທຸກຄົນເລີຍເນາະວ່າ ຂ້າພະເຈົ້າຕ້ອງລົງເອົາຄວາມກ້າພໍສົມຄວນເນາະ ທີ່ຈະມາອັດຄລິບນີ້ໃຫ້ທຸກຄົນໄດ້ເບິ່ງກັນ. ເນື່ອງຈາກວ່າຕົວເອງເປັນຄົນທີ່ຂີ້ອາຍ ແລະ ບໍ່ຄ່ອຍກ້າສະແດງອອກປານໃດ, ໂດຍສະເພາະແມ່ນການເວົ້າໜ້າກ້ອງນີ້ແຫຼະ. ແຕ່ຂ້າພະເຈົ້າມີແຮງບັນດານໃຈທີ່ຈະຢາກອັດຄລິບນີ້ເນາະ ມີຢູ່ສາມຢ່າງຫຼັກໆເລີຍ ຄືໜຶ່ງ ຢາກທີ່ຈະຂອບໃຈນຳໝູ່ເພື່ອນທຸກຄົນເນາະ ທີ່ໃຫ້ການຕອບຮັບເພຈນີ້ມາເປັນຢ່າງດີ ແລະ ທີ່ສຳຄັນແມ່ນມີຄົນມາຕິດຕາມແລ້ວ 1,000 ຄົນຕອນນີ້. ແລະ ອັນທີສອງ ຢາກທີ່ຈະເປີດໂຕເພຈນີ້ຢ່າງເປັນທາງການເລີຍກໍແລ້ວກັນເນາະ ສຳລັບຄົນທີ່ຍັງບໍ່ຮູ້ວ່າຂ້າພະເຈົ້າເປັນໃຜ. ຂ້າພະເຈົ້າເນາະ ສິນບັນດິດ ພົມມະຈັກ ຫຼືວ່າປຸ້ມ ເປັນຄົນລາວນີ້ເນາະ ແຕ່ວ່າມີໂອກາດໄດ້ມາເຮັດວຽກ ແລະ ສຶກສາຢູ່ໃນປະເທດໄທຕໍ່ຢູ່ໃນຕອນນີ້. ແລະ ອັນທີສາມແມ່ນ ຂ້າພະເຈົ້າເນາະ ຢາກໃຫ້ຄວາມຮູ້ໜ້ອຍໜຶ່ງເນາະ ກ່ຽວກັບເລື່ອງຂອງກົດແຮງດຶງດູດ ຫຼືວ່າພາສາອັງກິດເອີ້ນວ່າ Law of Attraction. ກົດຂອງແຮງດຶງດູດເນາະ ມັນເປັນກົດຂອງທຳມະຊາດ ທີ່ຈິງແລ້ວມັນມີມາຫຼາຍພັນປີແລ້ວແຫຼະ ແຕ່ຄົນເຮົານີ້ນະ ມາສົນໃຈ ມາຈິງຈັງໃນຊ່ວງເວລາທີ່ຜ່ານມາ ເມື່ອບໍ່ດົນມານີ້ເນາະ ໄດ້ມີການຕີພິມວິໄຈ ແລ້ວກໍມີໜັງສືອອກມາຫຼາຍເຫຼັ້ມເລີຍເນາະ ກ່ຽວກັບກົດແຮງດຶງດູດນີ້ ແລະ ກໍສະຫຼຸບໄດ້ເລີຍວ່າກົດແຮງດຶງດູດມັນເປັນກົດຂອງວິທະຍາສາດເນາະ ແລະ ເປັນກົດ ສາມາດທີ່ຈະເຊື່ອຖືໄດ້. ໃນຕອນທີ່ວ່າເຮົາຮຽນຊ່ວງມັດທະຍົມເນາະ ເຮົາອາດຈະຄຸ້ນກັບຄຳທີ່ວ່າ ຂົ້ວບວກດຶງດູດກັບຂົ້ວລົບ. ແຕ່ກົດແຮງດຶງດູດໃນຄວາມຄິດຂອງເຮົານີ້ນະ ໝາຍຄວາມວ່າສິ່ງທີ່ຄ້າຍກັນມັນຈະດຶງດູດກັນ. ສຳລັບຄຳນີ້ມັນສາມາດແປງຄວາມໝາຍໄດ້ເປັນສອງຢ່າງເຊັ່ນດຽວກັນ ຄືໜຶ່ງ ເມື່ອເວລາເຮົາຄິດລົບ ຄິດບໍ່ດີ ເຮົານະກຳລັງດຶງດູດສິ່ງບໍ່ດີເຂົ້າມາໃນຕົວເຮົາ. ແຕ່ຖ້າຫາກວ່າເຮົາເປັນຄົນທີ່ຄິດບວກ ຄິດດີ ເຮົາກໍຈະເຈີສິ່ງດີໆ ເຈີສະພາບແວດລ້ອມທີ່ດີມາເຊັ່ນດຽວກັນ. ກົດຂອງແຮງດຶງດູດ ຫຼື ກົດແຫ່ງຈັກກະວານເນາະ ທີ່ຈິງມັນມີສອງແບບ ແຕ່ວ່າຄວາມໝາຍດຽວກັນ. ມັນຈະບໍ່ສົນໃຈດອກວ່າເຈົ້າຈະຢູ່ໃນຄອບຄົວໃດ ຫຼືວ່າຢູ່ໃນມຸມໃດຂອງໂລກ. ມັນສົນໃຈພຽງແຕ່ວ່າຕອນນີ້ເຈົ້າກຳລັງຄິດຫຍັງຢູ່. ໃນພາສາອັງກິດທີ່ເຂົາເອີ້ນວ່າ you are what you think. ໃຫ້ຈື່ໄວ້ເລີຍເນາະຄຳນີ້ວ່າ ໃນຕອນນີ້ນະ ເຮົາມີຊີວິດການເປັນຢູ່ແນວໃດ ມັນຂຶ້ນຈາກສິ່ງທີ່ເຮົາຄິດ ເຮົາຮູ້ສຶກ ແລະ ກະທຳໃນອະດີດທີ່ຜ່ານມາ ແລະ ໃນອະນາຄົດເຮົາຈະເປັນແບບໃດ ມັນຂຶ້ນກັບສິ່ງທີ່ເຮົາຄິດ ຮູ້ສຶກ ແລະ ກະທຳໃນຕອນນີ້ເຊັ່ນດຽວກັນ. ຄືຕົວຢ່າງຂ້າພະເຈົ້າເນາະ ເປັນຄົນໜຶ່ງທີ່ມີຄວາມທະເຍີທະຍານໃນເລື່ອງການຮຽນ ແລະ ກໍເປັນຄົນທີ່ມັກຫາປະສົບການໃໝ່ໆໃຫ້ກັບຕົວເອງ ແລະ ຂ້າພະເຈົ້າກໍໄດ້ມາເຈີກັບການຮຽນຢູ່ໃນປະເທດໄທ ແລ້ວກໍໄດ້ມາສຶກສາຕໍ່ຢູ່ນີ້ ແລະ ໄດ້ມາເຮັດວຽກຢູ່ນີ້. ມັນເກີດຂຶ້ນຍ້ອນຫຍັງ? ມັນເກີດຂຶ້ນຍ້ອນມາຈາກຂ້າພະເຈົ້າໄດ້ນຶກຄິດຕະຫຼອດເລີຍເນາະ ຈິນຕະນາການຕະຫຼອດວ່າ ເຮົາຢາກທີ່ຈະເປັນຄົນທີ່ສຳເລັດໃນເລື່ອງການຮຽນ ໃນເລື່ອງການເຮັດວຽກ ແລະ ກໍເລີຍໄດ້ມາເຮັດວຽກຢູ່ນີ້ເນາະ ໃນປັດຈຸບັນ. ແລະ ຫຼາຍໆຄົນອາດຈະຮູ້ສຶກວ່າ ເອົ້າ ເຮັດເພຈນີ້ມາເພື່ອຫຍັງ? ຕ້ອງການຫຍັງກັນແທ້ເນາະ ຫຼືວ່າມີແຮງບັນດານໃຈຫຍັງ? ຄືມັນເລີ່ມຈາກທີ່ຂ້າພະເຈົ້າເນາະ ໄປເຈີຄົນທີ່ຄິດລົບ ໃນຊ່ວງເວລາທີ່ຂ້າພະເຈົ້າເລີ່ມຕົ້ນເຮັດວຽກໃໝ່ໆ. ຊ່ວງນັ້ນຮູ້ສຶກວ່າຕົວເອງເປັນຄົນທີ່ບໍ່ມີຄ່າຫຍັງເລີຍເນາະ ແລ້ວກໍຮູ້ສຶກເປັນຄົນທີ່ຈິດຕົກ ແລ້ວກໍເປັນຄົນທີ່ບໍ່ໝັ້ນໃຈໃນຕົວເອງເລີຍ. ຄິດຢູ່ຢ່າງດຽວວ່າຊິເອົາຕົວເອງອອກຈາກຈຸດນັ້ນໄດ້ຈັ່ງໃດວະ? ກໍເລີຍບອກກັບຕົວເອງເລີຍເນາະ ຂ້ອຍຈະຕ້ອງເອົາຕົວເອງອອກໄປຈາກຈຸດນີ້ໃຫ້ໄດ້. ພໍເຄຍທຸກຢ່າງຮຽບຮ້ອຍແລ້ວເນາະ ເຮົາກໍໄດ້ຢູ່ໃນສະພາບແວດລ້ອມທີ່ໃໝ່ເນາະ ໄດ້ເຮັດວຽກທີ່ໃໝ່ ກໍເລີຍໄປອ່ານໜັງສືທີ່ກ່ຽວກັບການພັດທະນາຕົວເອງແດ່ ເລື່ອງຂອງຈິດຕະວິທະຍາ ແລ້ວກໍຟັງທຳມະແດ່. ຕ່ວ່າຟັງໄປຟັງມາແລ້ວກໍອ່ານ ພັດບໍ່ຄ່ອຍອິນປານໃດ ເພາະວ່າມັນຍັງບໍ່ຖືກໃຈເຮົາເທື່ອ. ຈົນມາຮູ້ຈັກໜັງສືເຫຼັ້ມໜຶ່ງເນາະ, ໜັງສືຊື່ວ່າ The Secret ຊຶ່ງຫຼາຍໆຄົນເຊື່ອວ່າຮູ້ຈັກໜັງສືນີ້ເປັນຢ່າງດີແລ້ວ. ຂ້າພະເຈົ້າຈື່ປະໂຫຍກໜຶ່ງໄດ້ດີເລີຍເນາະວ່າ ຄວາມຄິດມີແຮງດຶງດູດ. ວ້າວ ໄດ້ຟັງປະໂຫຍກນີ້ປັບ ມັນເຮັດໃຫ້ເຮົາເກີດຄວາມສົນໃຈຂຶ້ນມາທັນທີເລີຍເນາະ ວ່າມັນແມ່ນແນວໃດ ວ່າມັນແມ່ນຫຍັງ. ແລ້ວກໍເລີຍເຮັດໃຫ້ຂ້າພະເຈົ້າໄດ້ໄປສຶກສາກ່ຽວກັບເລື່ອງຂອງກົດແຮງດຶງດູດຢ່າງຈິງຈັງ ແລະ ກໍໄດ້ເອົາມານຳໃຊ້ມັນເນາະ. ຮູ້ສຶກວ່າມັນໄດ້ຜົນ ແລະ ມັນປ່ຽນຊີວິດຂອງຂ້າພະເຈົ້າໄດ້ດີຂຶ້ນຫຼາຍກວ່າເກົ່າເລີຍ. ຈາກທີ່ເປັນຄົນທີ່ຄິດລົບ ກໍກາຍເປັນຄົນທີ່ຄິດບວກ. ຈາກເປັນຄົນທີ່ບໍ່ເຊື່ອໝັ້ນໃນຕົວເອງເນາະ ກໍມີຄວາມເຊື່ອໝັ້ນໃນຕົວເອງຫຼາຍຂຶ້ນ ແລະ ກໍກ້າເຮັດໃນສິ່ງທີ່ມັນທ້າທາຍຂຶ້ນ. ເຊິ່ງວ່າໃນເຫດຜົນນີ້ເນາະ ມັນກໍເລີຍເຮັດໃຫ້ຂ້າພະເຈົ້າມີແຮງບັນດານໃຈມາເຊັ່ນດຽວກັນເນາະ ວ່າຢາກທີ່ຈະແບ່ງປັນປະສົບການທີ່ຂ້າພະເຈົ້າໄດ້ໄປອ່ານ ໄດ້ໄປເຈີ ໄດ້ໄປຮຽນຮູ້ມາກ່ຽວກັບກົດແຮງດຶງດູດນະ ຢາກທີ່ຈະໃຫ້ທຸກຄົນໄດ້ເຂົ້າໃຈຫຼາຍຂຶ້ນ. ເພາະເຊື່ອວ່າທຸກຄົນອາດຈະເຈີສະຖານະການທີ່ມັນເປັນແບບດຽວກັນກັບຂ້າພະເຈົ້າຢູ່ ຫຼືວ່າອາດຈະໂຫດຮ້າຍກວ່ານີ້ເນາະ. ຢາກທີ່ຈະໃຫ້ທຸກຄົນໄດ້ເຂົ້າໃຈເລິກເຊິ່ງເນາະວ່າ ກົດນີ້ມັນໄດ້ຜົນເດ້ ຖ້າຫາກວ່າເຮົາໃຊ້ມັນເປັນ. ຢາກຝາກໄວ້ເທົ່ານີ້ກ່ອນເນາະ.